ມື້ນີ້ພາມາພາກຄອມເນາະ ຄອມອາການແລ່ນບໍ່ໄດ້ ສົງໄສລູກຕູບຕິດ ເພາະເຮົາວັດແລ້ວກົດລວດປົກກະຕິ ຄ່າໂອມມັນ ການພາກເຮົາແມ່ນພາກຕາມຂອງເກົ່າເຂົາເລີຍ. ປະມານມິນໜຶ່ງ ຄວາມເລິກ ຈາກພາກແລ້ວເຮົາກໍປົກກະຕິ. ດຽວເຮົາມາເຊັກສຳຫຼວດກວດກາເບິ່ງອາການມັນເປັນແນວຫຍັງ ຍັງບໍ່ແລ່ນ ແລ້ວຈະອັບເດດອີກເທື່ອໜຶ່ງ. ອັນນີ້ຄືດ້ານໃນຂອງຄອມ ເບິ່ງສະພາບແລ້ວກໍຍັງໃໝ່ຢູ່. ຕົວນີ້ແມ່ນອາການລູກສູບຕິດເນາະ ກົດລວດຫັ້ນຍັງໃຊ້ງານປົກກະຕິ. ດຽວເຮົາຈະມາລ້າງອະນາໄມລູກສູບ ແລ້ວກໍປະກອບຄືນ. ເປັນຈັ່ງໃດ ດຽວອັບເດດອີກເທື່ອໜຶ່ງເດີ. ຕອນນີ້ເຮົາມ້າງອອກມາໝົດແລ້ວເນາະ ແຍກຊິ້ນສ່ວນໝົດລະ. ສາເຫດແມ່ນແກນຕິດ ແກນມໍເຕີມັນຕິດເນາະ. ດຽວເຮົາແກ້ໄຂ ແລ້ວກໍລອງສຽບໄຟເບິ່ງ. ທີນີ້ຫຼັງຈາກເຮົາແກ້ໄຂລູກສູບ ແກ້ໄຂແກນມໍເຕີຮຽບຮ້ອຍແລ້ວ ເຮົາປະກອບລອງເບິ່ງ ປົກກະຕິ. ການທີ່ເຮົາຈະພາກຄອມເນາະ ມັນມີສອງສາມສາເຫດເນາະ. ໜຶ່ງຄືຄອມສະຕາດບໍ່ອອກ, ສອງມານ້ຳມັນດຳ. ຄອມສະຕາດບໍ່ອອກ ເຮົາຕ້ອງເຊັກເບິ່ງກ່ອນວ່າກົດລວດປົກກະຕິບໍ່. ຖ້າກົດລວດປົກກະຕິ ເຮົາກໍສາມາດພາກໄດ້. ແຕ່ຖ້າບ່ອນໃດມີເງື່ອນໄຂ ມີບ່ອນປ່ຽນມໍເຕີ ເຮົາກໍສາມາດພາກແລ້ວກໍເອົາມໍເຕີໄປປ່ຽນໄດ້ ຖ້າຄອມຕົວໃດທີ່ກົດລວດຂາດ ຫຼືກົດລວດໃໝ່. ໂອເຄ ດຽວເຮົາໄປປະກອບຮຽບຮ້ອຍ ຈັ່ງມາລອງແຮງດູດລອງເບິ່ງ. ດຽວເຮົາຈອດປາມໃສ່ກ່ອນ. ຕອນນີ້ຫຼັງຈາກປະກອບຮຽບຮ້ອຍລະ ຄອມແລ່ນປົກກະຕິເນາະ. ແຮງອັດ ມີແຮງດູດ ມີແຮງອັດ. ຄືນຊີບຄອມເກົ່າ ຈອດຮຽບຮ້ອຍ ເຫຼືອແຕ່ວ່າເຮົາອັດລົມຈຸ່ມນ້ຳ ເຊັກຫົວ ກະທາສີ ຖືວ່າສຳເລັດ. ສີດສີຮຽບຮ້ອຍ ສີດສີຮຽບຮ້ອຍ ພ້ອມທຳງານຕໍ່ ເຫັນບໍ່?